ເມືອງປະທຸມພອນສະຫຼຸບວຽກງານຄະນະກຳມາທິການເພື່ອຄວາມກ້າວໜ້າແມ່ຍິງ ແລະ ເດັກຂັ້ນເມືອງ. ກອງປະຊຸມສະຫຼຸບວຽກງານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກຂັ້ນເມືອງ ໄດ້ຈັດຕັ້ງໃນຕອນເຊົ້າວັນທີ 28 ມັງກອນ 2026 ທີ່ສະໂມສອນໃຫຍ່ຂອງເມືອງປະທຸມພອນ. ກອງປະຊຸມໄດ້ຮັບກຽດເປັນປະທານໂດຍສະຫາຍນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ. ເຂົ້າຮ່ວມກອງປະຊຸມມີສະຫາຍນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ ພ້ອມຄະນະ, ບັນດາຫ້ອງການທີ່ກ່ຽວຂ້ອງ, ບັນດາສະຫາຍກຳມາທິການ, ໜ່ວຍງານສະຫະພັນແມ່ຍິງອ້ອມຂ້າງເມືອງ ແລະ ຄະນະພັກຮາກຖານກຸ່ມບ້ານ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມສະຫາຍນາງ ພູຂັນ ສິດທິເສນ ຮອງປະທານສະຫະພັນແມ່ຍິງເມືອງ ໄດ້ຂຶ້ນຜ່ານບົດສະຫຼຸບຜົນການປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍຍົກໃຫ້ເຫັນເຖິງຜົນສຳເລັດໃນແຕ່ລະດ້ານ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງ ແລະ ແຜນການດຳເນີນວຽກງານໃນປີ 2026 ຕື່ມອີກ. ໂອກາດດັ່ງກ່າວ, ບັນດາສະຫາຍຜູ້ແທນທີ່ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນ, ປຶກສາຫາລື ແລະ ສະເໜີມາດຕະການເພື່ອເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຂອງກຳມາທິການ ເພື່ອເຮັດໃຫ້ມີປະສິດທິຜົນສູງຂຶ້ນ. ນອກຈາກນັ້ນ, ກອງປະຊຸມຍັງໄດ້ຮັບຟັງການຜ່ານຂໍ້ຕົກລົງຂອງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນເມືອງ, ພ້ອມທັງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະປະສານງານຂັ້ນເມືອງຕື່ມອີກ, ເຊິ່ງນຳສະເໜີໂດຍສະຫາຍນາງ ຂັນແກ້ວ ອັກຄະວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ. ຕອນທ້າຍ, ສະຫາຍນາງ ປະທຸມມາ ແກ້ວມະນີ ປະທານກອງປະຊຸມ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ເພື່ອເປັນບ່ອນອີງ ແລະ ທິດທາງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຕໍ່ໜ້າໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້.